ສະບາຍດີ ສະບາຍດີອີກພີ່ນ້ອງ ສະບາຍຮອບແລງບາດນີ້ ໄຖໄປຮອດພຸ້ນແລ້ວພີ່ນ້ອງ ໄດ້ຫຼາຍເຕີບແລ້ວ. ໂອ້ ສະບາຍດີເບິດສູ່ຜູ້ສູ່ຄົນເດີ. ຮອບແລງພີ່ນ້ອງ ຮອບແລງ. ບ່າວແສງຢູ່ ຝົນກໍມາເລີຍ ນີ້ພີ່ນ້ອງ ມືດມາລະ. ຝົນແຫຼກຳມາແລ້ວ. ໃກ້ຄວາມຈິງແລ້ວພີ່ນ້ອງ ໃກ້ຮອດຄວາມຈິງແລ້ວ. ແຖວພີ້ກໍແລ້ວເບິດແລ້ວ ແຖວນີ້ຮອດພຸ້ນ ໄດ້ຫຼາຍເຕີບພີ່ນ້ອງ. ມີຜູ້ປ່ຽນກໍບໍ່ເມື່ອຍຫຼາຍພີ່ນ້ອງເອີຍ ບໍ່ເມື່ອຍແຮງ. ໄຖຄົນດຽວນີ້ ໂອ້ຍ ເອົາຫຍັງ ເອົາຫຍັງ ບໍ່ແລ້ວຈັກເທື່ອ. ມື້ອື່ນໜ້າຊິໃສ່ແລ້ວພີ່ນ້ອງ ໜ້າທົ່ງ ໜ້າຊິໄຖແລ້ວ. ໂອ້ ພໍ່ບ່າວແພງຫາເລາະສັບຫຍ້າສັບຕົ້ນໄມ້ອອກຈາກໄຮ່ນາພີ່ນ້ອງ. ບັນຍາກາດເຢັນໆ ຍາມແລງໆ ທົ່ງໄຮ່ທົ່ງນາ. ໄຖນາໄປໄຖນາມາກໍເຫັນດອກກະຈຽວພີ່ນ້ອງ. ອໍ ໂທ້ ບ່າວແພງບໍ່ໄດ້ກິນດອກກະຈຽວຫຼາຍປີແລ້ວພີ່ນ້ອງເອີຍ. ດອກກະຈຽວ ບໍ່ໄດ້ກິນຫຼາຍປີແລ້ວພີ່ນ້ອງ ຫາກະເຫັນດອກກະຈຽວນີ້ແຫຼະ. ແຕ່ກີ້ບ້ານບ່າວແພງຫຼາຍໆ ຄູ່ມື້ບໍ່ຫຼາຍຄືເກົ່າແລ້ວພີ່ນ້ອງເອີຍ ຈັກໄປໃສເບິດ. ໄຖຕໍ່ພີ່ນ້ອງ ໄຖຕໍ່ ໃສ່ຈົນຄ່ຳຈົນມືດພຸ້ນແຫຼະມື້ນີ້ນະ ໃສ່ຈົນມືດພຸ້ນແຫຼະ ຈັ່ງຊິໄດ້ເຂົ້າເມືອຫາພັກຜ່ອນ ມື້ອື່ນມາສູ້ຕໍ່ອີກ. ວ່າຊິແລ້ວບໍ່ແມ່ນຂອງງ່າຍພີ່ນ້ອງເອີຍ. ຕອນນີ້ກໍຝົນລົງເມັດແລ້ວເນາະ. ມືດແລ້ວ ຝົນມາມືດແລ້ວ. ຫາເດັກນ້ອຍມານັ່ງໃຫ້ກຳລັງໃຈເດ້. ຢ່າດື້. ໄຖນາພີ່ນ້ອງ. ຝົນກໍມາ ປີນີ້ຖືວ່າຝົນຟ້າອາກາດດີແຮງ ໄດ້ເຮັດໄດ້ໄຖນາແຕ່ຫົວປີ. ມາ ມາ ຫວັດດີ ດີບາຍ ຫວັດດີ ຫວັດດີ. ກັນມາຫຼິ້ນນ້ຳເດ້ພີ່ນ້ອງ ມາຫາເຫຼັກ. ໂອ້ຍ ຢ່າງຫຼໍ່ເລີຍ ເອີຍ ຄືຫຼໍ່ແທ້ ໝາຫຼໍ່ພີ່ນ້ອງ. ເຫັນຫຍັງ? ໂອ້ ເຫັນຝົນຕົກລົງນ້ຳ. ໃກ້ຊິໄດ້ເມືອພັກຜ່ອນແລ້ວພີ່ນ້ອງ ຄ່ຳແລ້ວ. ບັນຍາກາດ ພີ່ນ້ອງເບິ່ງ ຍາມໄຮ່ຍາມນາບ້ານບ່າວແພງ. ປີນີ້ເຮັດນາຫຼາຍກວ່າເກົ່າພີ່ນ້ອງເອີຍ ບ່າວແພງປີນີ້ ນາຫຼາຍເກີນຈົນຊິບໍ່ມີແຮງສູ້ລະ. ບັນຍາກາດມືດໆແດ່ໜ້ອຍໜຶ່ງພີ່ນ້ອງ. ສ່ຳນີ້ແຫຼະເຮັດວຽກບໍ່ເມື່ອຍ. ເດັກໆ ນີ້ມານີ້ ໄປ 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 ມີແຕ່ຂີ້ດື້ໆ. ເມື່ອຍພີ່ນ້ອງ ເມື່ອຍ ຄືຊິເປັນໄຂ້ນີ້ ບ່າວແພງກໍໄດ້. ທີ່ບ່າວແສງບາດນີ້. ໄຖທົ່ງນີ້ແລ້ວ ຮຸບໄປທົ່ງນັ້ນຕໍ່ພີ່ນ້ອງເອີຍ ສອງທົ່ງ. ໂອເຄ ພີ່ນ້ອງ ບ່າວແພງກໍຊິຂໍປິດຄລິບສ່ຳນີ້ກ່ອນເດີ. ຝາກກົດໄລກົດແຊເປັນກຳລັງໃຈໃຫ້ບ່າວແພງແດ່ພີ່ນ້ອງ. ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນ ເປັນກຳລັງໃຈໃຫ້ບ່າວແພງບ່າວແສງນະພີ່ນ້ອງ. ມື້ນີ້ມາໄຖກັນສາມຄົນ ມື້ອື່ນກໍໜ້າຊິສາມຄົນພີ່ນ້ອງ ບ່າວແມນ ບ່າວແສງ ບ່າວແພງ. ບ່າວແມນມາໄຖຊ່ອຍ ຊ່ອຍກັນພີ່ນ້ອງເອີຍ ມັນຈັ່ງແລ້ວໄວເນາະ. ຂອງຜູ້ນີ້ແລ້ວໄປຊ່ອຍຂອງຜູ້ນັ້ນ ຂອງຜູ້ນັ້ນແລ້ວຊ່ອຍຂອງຜູ້ນີ້ ຕ້ອງສາມັກຄີກັນພີ່ນ້ອງ. ຢູ່ດີໆມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັນຄລິບໜ້າ. ສະບາຍດີ.